ໝູປິ່ນ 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 ພີ່ນ້ອງ ມາເດີ ຢູ່ຜາບັງພີ້. ປາໂຕ ກຳລັງແຮມຄັກໆນີ້. ເບິ່ງໃຫ້ມັນລຸກລະວະ ກຳລັງນະ ກຳລັງໜັງຊິກອບ. ວ້າ ໜັງມັນຊິກອບແລ້ວນີ້. ອໍ ຕື້ ຊື້ລ້ານປາຍພຸ້ນນະນີ້. ຊື້ລ້ານປາຍ ຄັນເຂົາປິ່ນອີກນີ້ກໍ 2 ລ້ານໄດ້ນີ້ນະ. ສຸກຢູ່ ແຕ່ວ່າມັນບໍ່ແຫ້ງ. ມັນໄປຢາກໃຫ້ເຫຼືອງ ນ້ຳເຜິ້ງກໍເຫຼືອງ ເອົາມາເຄາະໆ. ນ້ຳມັນເດ້ ນ້ຳມັນລະວະນີ້ ບໍ່ແມ່ນນ້ຳມັນບໍ່? ເອົານ້ຳມັນກໍໄດ້. ນ້ຳມັນອັນນັ້ນ ເອົານ້ຳມັນນະປົນກັນ. ນ້ຳມັນກົກນະ. ເອີ ນ້ຳມັນກົກກໍລະ ມັນຖືກ ມັນເຫຼືອມດີ ມັນຈະ ນ້ຳມັນໃສ່ນ້ຳມັນ. ມືໂປ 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 ປິ່ນແລ້ວ. ອໍ ໂຕ ສັບ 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 ກ້ອຍແຈ່ວຫວານ ທັບຜັກທຽມໃສ່ ໝາກເຜັດດິບໃສ່. ເອີ ນ້ຳເນມກະປິ ນ້ຳກະປິຫວຽດ. ຈວດໆ ຈວດໆ. ໃຜມີໝູນ້ອຍສັ່ງເດີ ເພິ່ນຮັບຜິດຊອບປິ່ນ. ບໍ່ຫຼາຍດອກ ໂຕໜຶ່ງ 200,000 300,000 ຫັ້ນເດ້ ໂຕລະ 400,000-500,000 ນີ້ແຫຼະ ເພິ່ນເອົາຄ່າມື້. ເມົາໜຶ່ງກໍພໍ ເພິ່ນວ່າ. ເມົາໜຶ່ງ ເອົາຫຼາຍ ເອົາເມົາດຽວພໍ. ໂອ້ ໂຕ ເອົາ ເອົາໄມ້ເລີຍ. ໂອ້ ໂຕ ກອບ ກອບເບິ່ງ.